ການຊ່ວຍເຫຼືອພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸໄລຍະທີ່ຜ່ານມາ, ໂດຍສະເພາະປະຊາຊົນ 259 ຄອບຄົວທີ່ຖືກພາຍຸວິພາຢູ່ທີ່ເມືອງປາກກະດິງ ແລະ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ຮັບການຊ່ວຍເຫຼືອດ້ວຍເງິນສົດແບບບໍ່ມີເງື່ອນໄຂໃຫ້ກັບຄອບຄົວດັ່ງກ່າວ. ໃນວັນທີ 22 ທັນວາ 2025 ນີ້ ຢູ່ທີ່ບ້ານນາເຄືອໃນ ເມືອງປາກກະດິງ ແຂວງບໍລິຄຳໄຊ ໄດ້ຈັດພິທີເປີດການແຈກຈ່າຍເງິນສົດແບບບໍ່ມີເງື່ອນໄຂຢ່າງເປັນທາງການ ເພື່ອຊ່ວຍເຫຼືອບັນເທົາທຸກໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸວິພາ ໂດຍການມອບເງິນສົດແບບບໍ່ມີເງື່ອນໄຂໃຫ້ກັບປະຊາຊົນຫົກບ້ານ ຢູ່ທີ່ເມືອງປາກກະດິງ ແລະ ເມືອງປາກຊັນ ແຂວງບໍລິຄຳໄຊ. ສຳລັບເມືອງປາກກະດິງມີຫ້າບ້ານ ຄື ບ້ານນາເຄືອໃນ, ຫ້ວຍເພັດ, ທົ່ງນ້ອຍ, ປາກທອນ ແລະ ບ້ານປາກສາ, ລວມມີ 181 ຄອບຄົວ, ລວມມູນຄ່າ 343 ລ້ານກວ່າກີບ ແລະ ເມືອງປາກຊັນມີໜຶ່ງບ້ານ ຄື ບ້ານທ່າບໍ່, ລວມມີ 78 ຄອບຄົວ, ມູນຄ່າ 153 ລ້ານກວ່າກີບ, ລວມການຊ່ວຍເຫຼືອທັງໝົດ 496 ລ້ານກວ່າກີບ, ໂດຍການສະໜັບສະໜູນຈາກອົງການກາແດງສະວິດ. ໃນພິທີໃຫ້ກຽດເປັນປະທານຮ່ວມຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ທ່ານ ບຸນຄົບ ຈັນທະວົງ ເລຂາພັກເມືອງປາກກະດິງ, ມີຄະນະນຳອົງການກາແດງແຂວງບໍລິຄຳໄຊ, ຄະນະນຳເມືອງ, ຄະນະນຳກາແດງເມືອງ, ພະນັກງານຫຼັກແຫຼ່ງອົງການກາແດງແຫ່ງຊາດລາວ, ອົງການປົກຄອງບ້ານ, ພໍ່ແມ່ປະຊາຊົນເຂົ້າຮ່ວມ. ການຊ່ວຍເຫຼືອເງິນສົດແບບບໍ່ມີເງື່ອນໄຂ ເປັນການຊ່ວຍເຫຼືອພຽງຄັ້ງດຽວ ເພື່ອມອບເງິນສົດໃຫ້ຄອບຄົວທີ່ປະສົບໄພນ້ຳຖ້ວມ, ຊ່ວຍໃຫ້ປະຊາຊົນສາມາດນຳເງິນໄປໃຊ້ຈ່າຍໃນການປົວແປງຊີວິດປະຈຳວັນໄດ້ຢ່າງເໝາະສົມກັບຄວາມຕ້ອງການຂອງເຂົາເຈົ້າ ໃຫ້ເກີດປະໂຫຍດສູງສຸດ. ເຊິ່ງການຊ່ວຍເຫຼືອເງິນສົດແບບບໍ່ມີເງື່ອນໄຂມີສີ່ລະດັບ ຄື ຄອບຄົວທີ່ມີໜ້າໃນສຳມະໂນຄົວ ໜຶ່ງຫາສາມຄົນ ຈະໄດ້ຮັບເງິນ 900,000 ກີບ, ຄອບຄົວມີໜ້າສີ່ຫາຫົກຄົນ ຈະໄດ້ຮັບເງິນ 1,800,000 ກີບ, ຄອບຄົວເຈັດຫາເກົ້າຄົນ ຈະໄດ້ຮັບເງິນ 2,700,000 ກີບ ແລະ ຄອບຄົວ 10 ຄົນຂຶ້ນໄປ ຈະໄດ້ຮັບເງິນ 3 ລ້ານກີບ. ທ່ານປະທານອົງການກາແດງແຫ່ງຊາດລາວ ໄດ້ເນັ້ນໜັກໃຫ້ປະຊາຊົນຈົ່ງນຳໃຊ້ເງິນດັ່ງກ່າວໃຫ້ເກີດປະໂຫຍດສູງສຸດໃນການໃຊ້ດຳລົງຊີວິດ. ເຖິງແມ່ນວ່າອາດຈະບໍ່ພຽງພໍຕາມຄວາມຕ້ອງການ, ແຕ່ກໍເປັນນ້ຳໃຈສະແດງເຖິງຄວາມເຫັນອົກເຫັນໃຈ ເພື່ອແກ້ໄຂຊ່ວຍເຫຼືອບັນເທົາທຸກ ແລະ ຍົກລະດັບຊີວິດການເປັນຢູ່ໃຫ້ດີຂຶ້ນ.